ສະບາຍດີພີ່ນ້ອງທຸກຜູ້ທຸກຄົນເລີຍ. ວັນນີ້ຫັ້ນຊິພາເຂົ້າມາເບິ່ງເຄື່ອງ ຊິມາຊື້ເຄື່ອງເບັດ ແລ້ວກະຫຼາຍຢ່າງຢູ່ໃນນີ້ ມີຫຼາຍສິ່ງຫຼາຍຢ່າງ. ເຂົ້າໄປເບິ່ງນຳກັນເລີຍພີ່ນ້ອງ. ເອີ ເບິ່ງແດ່ນີ້ ເອົາມາທາງໃນ ເປັນຕາເຫັດຄືຢູ່ປ່າຢູ່ດົງຢູ່ໃນນີ້ ແຖວນີ້ກໍໄດ້ ເຮັດໃຫ້ມັນເປັນທຳມະຊາດ. ວ້າວ ແຖວນັ້ນແມ່ນບ່ອນຂາຍເຮືອ. ບ່ອນເພິ່ນລ້ຽງປາໂຊຢູ່ທາງໃນ. ເຕົ່ານ້ອຍ. ຢູ່ທາງນອກ ເລກລີໄຮເບີດ. ເຮືອກໍມີແຕ່ຄັນງາມໆ ຄັກດີ. ຢູ່ທາງໃນນີ້ມີຫຼາຍຢ່າງ ເພິ່ນໂຊ ເພິ່ນຂາຍ. ຍາມວັນເສົາວັນອາທິດຄົນມາເລາະຫຼາຍ ເຂົາຈະມາເລາະຊື້ເຄື່ອງເຂົ້າປ່າເຂົ້າດົງ ລົງໜອງ ຕຶກເບັດ ເຄື່ອງເບັດ ເຄື່ອງຮັນຕິງເຂົາ. ອັນຫົວກວ້າງຫັ້ນແມ່ນຂອງແທ້ບໍ່? ຫົວກວ້າງ ຫົວຟານ ຫົວອີ່ຫຍັງ? ຫຼາຍ ຫຼາຍຫົວຢູ່ໃນຫັ້ນ ຫຼາຍຫົວເຕີບ. ຄືຊິແມ່ນເຂົາເອົາຂອງແທ້ມາ ເຮັດໃຫ້ມັນແຫ້ງ ແລ້ວກະ ສົງໄສ ຄິດວ່າ ແຖວນີ້ແມ່ນບ່ອນຂາຍເບັດເດ້ ຫຼາຍ ແຖວຂາຍຄັນເບັດ ເຫຍື່ອປອມ. ໝາກກະປອມໄປຕຶກປາກະປີ ປາກະປີ. 2 ດອນ 99 ລາຄາ. ມີແຕ່ຄັນເບັດ ມີແຕ່ອັນນີ້ເບັດ. ເຈັບ. ຄັນເບັດນີ້ 200 ປາຍ. ປ້າ ຄັນນ້ອຍໆ ແພງຂະໜາດເລີຍ 200 ປາຍ 209. ຍີ່ຫໍ້ຫຍັງນີ້? ຕົວນີ້ຫັ້ນ 109. ໂອ້ ຄັນຄັກໆ ຄັກໆ. I want. ຫຼາຍແທ້ຫຼາຍວ່າ ຍີ່ຫໍ້ນີ້ແຮງແພງ. ວ້າວ ຄັນລະ 200 ກວ່າຫຼຽນ ຄັນນ້ອຍໆ ຄັກໆດີ. ແຖວນີ້ແມ່ນແຖວອັນໜຶ່ງ ລາຄາແພງໆ ແພງໆ. ຫາຊື້ແຖວໂຕຖືກໄປຕຶກ ແຖວນັ້ນເຄີຍນີ້ ນີ້ກໍແພງອີກນີ້ 200 ປາຍຄືກັນ. ຄົນເຂົາເຈົ້າກໍມາເລາະຊື້ຫຼາຍ ຮອດຍາມມັນ. ແຖວນີ້ໄຄໜຶ່ງ ບໍ່ແພງປານໃດ. ແຖວນີ້ບ່ອນຂາຍເຄື່ອງກັນນ້ຳ ເຄື່ອງລົງນ້ຳ ຊຸດ. 300 ປາຍ ປ້າ ແພງແທ້ ລາຄາມັນແພງເສີຍ. ໂອ້ ອັນນີ້ແມ່ນແນວກວດເຄື່ອງ ອັນເຊັກວ່າປາຢູ່ໃສ ສ່ອງລົງໄປທາງລຸ່ມ ທາງພື້ນນ້ຳ. ເປັນມານັ່ງເຮືອ ມານັ່ງເຮືອຫຼິ້ນ. ອັນນີ້ແມ່ນບ່ອນເຂົາເຈົ້າຖ່າຍຮູບອີສເຕີ ອີສເຕີ ມາຖ່າຍກັບໂຕບັນນີ ໂຕກະຕ່າຍ. ໂອ້ ຂຶ້ນໄປຊັ້ນເທິງອີກ. ໝວກ ເຄື່ອງນຸ່ງຂອງຖື. ລາຄາເລີ່ມລອຍຂຶ້ນເມືອ. ໂຕນັ້ນຫັ້ນແມ່ນ 40% off ແວ່ນຕາອອກເລແພງ. ພາກັນກັບແລ້ວ ມາເລາະເບິ່ງ ຍັງບໍ່ທັນໄດ້ຊື້ຫຍັງເທື່ອ. ກັບອອກມາຄືນ. ໂອ້ຍ ເປັນຕາແພງ ປະຈິປະເຈາະ. ໂອ້ຍ ຄິວ. ໄປວໍມາດລູກ. ສຳລັບຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ. ເຂົ້າໄປເລາະເບິ່ງເຄື່ອງຂອງໜ້ອຍໜຶ່ງ ກຽມຊິໄປຕຶກທິດຕໍ່ໄປ.